ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນທາງໃກ້ທາງໄກ ລາວໄທ ແລະກະຕ່າງປະເທດນຳເດີພີ່ນ້ອງເນາະ. ມາພົບມາພໍ້ກັບບ່າວລົດ Channel ອີກຄືເກົ່າພີ່ນ້ອງ. ມື້ນີ້ບ່າວລົດກໍຈະພາພີ່ນ້ອງມາເລາະຊົມບັນຍາກາດຕະຫຼາດນັດຄືເກົ່າພີ່ນ້ອງເນາະ. ແຕ່ວ່າມື້ນີ້ບ່າວລົດມາຕະຫຼາດສຸກສະຫວັດພີ່ນ້ອງເນາະ ຢູ່ແຖວບາງບອນເຮົານີ້ເອງພີ່ນ້ອງເນາະ. ໄປພີ່ນ້ອງ ດຽວບ່າວລົດກະຈະພາພີ່ນ້ອງໄປເລາະໄປຊົມບັນຍາກາດພ້ອມໆກັນເລີຍພີ່ນ້ອງເນາະ. ดูรองเท้านะครับ ผู้ชายก็มีนะครับ ຕະຫຼາດສຸກສະຫວັດ ຫຼືວ່າຕະຫຼາດບາງບອນເນາະ. ສຳລັບບ່າວລົດແລ້ວ ບ່າວລົດມາສະເພາະວັນອາທິດພີ່ນ້ອງເນາະ. ແຕ່ວ່າວັນອື່ນໆ ບ່າວລົດກໍບໍ່ຮູ້ວ່າເພິ່ນມີຕະຫຼາດທຸກມື້ທຸກປະຈຳບໍ່ເນາະ. ແຕ່ເທົ່າທີ່ບ່າວລົດເຄີຍມາ ກໍສ່ວນມາກກໍຈະເປັນສະເພາະວັນອາທິດພີ່ນ້ອງເນາະ. ກິນດິ. ຮ້ານນີ້ກໍຈະເປັນຮ້ານອາຫານອີສານບ້ານເຮົາພີ່ນ້ອງເນາະ. ນີ້ພີ່ນ້ອງ ເພິ່ນກໍຈະຫາຂອງທີ່ເປັນອີສານຂອງເຮົາເລີຍພີ່ນ້ອງເນາະ. ບໍ່ວ່າຈະເປັນໜັງ ປາຮ້າ ແລ້ວກໍຈະມີຜົນລະໄມ້ບ້ານເຮົາພາກອີສານກິນກັນເນາະ. ນັ້ນກໍຄືໝາກແງວພີ່ນ້ອງ ແລ້ວກໍຈະມີໝາກຕານ ຫຼືວ່າລູກຕານເນາະ. ມາຝັ່ງນີ້ກໍຈະເປັນ ໂອ້ ກໍຈະມີໜໍ່ໄມ້ຕົ້ມນຳພີ່ນ້ອງເນາະ. ກໍຈະມີເຫັດເຜາະເນາະ ກໍມີຂີ້ເຫຼັກທີ່ເພິ່ນຕົ້ມຮຽບຮ້ອຍພີ່ນ້ອງເນາະ. ແລ້ວກໍຈະມີເຫັດຂົມນຳເດີພີ່ນ້ອງ ເຫັດຂົມນຳພີ່ນ້ອງ ໝາກຖົ່ວຈັ່ງຊີ້ນະພີ່ນ້ອງເນາະ. ອັນນີ້ຄືຂອງອີສານເຮົາເນາະ. ນີ້ແຫຼະເອີ້ນວ່າຮ້ານອີສານເນາະ ກໍປະມານນີ້ເລີຍພີ່ນ້ອງເນາະ. ຕະຫຼາດສຸກສະຫວັດນີ້ພີ່ນ້ອງ ຄົນຫຼາຍໆເນາະ ບໍ່ເຄີຍຂາດພີ່ນ້ອງ ຄົນນີ້ຫຼາຍຕະຫຼອດເນາະ. ເທົ່າທີ່ບ່າວລົດມາປະຈຳທຸກວັນອາທິດນີ້ ສ່ວນມາກກໍຈະຄົນຫຼາຍໆພີ່ນ້ອງເນາະ. ອັນນີ້ກໍຈະເປັນໄສ້ກອກອີສານບ້ານເຮົາພີ່ນ້ອງເນາະ. ອັນນີ້ກໍຈະເປັນຂອງອີສານຄືກັນເນາະ. ນີ້ພີ່ນ້ອງ ລູກນ້ອຍລູກໃຫຍ່ເນາະ ປະມານນີ້ພີ່ນ້ອງເນາະ. ບ່າວລົດກະຂໍຂອບບຸນຂອບຄຸນທີ່ເຂົ້າມາໃຫ້ກຳລັງໃຈບ່າວລົດເນາະ. ບ່າວລົດກະຂໍຈົບຄລິບລົງພຽງສ່ຳນີ້.